ຕອນນີ້ເຮົາເດີນທາງໄປປາກລາຍອີກແລ້ວ ໄປອອກໂທລະສັບໃໝ່ໃຫ້ເຈົ້ານ້ອຍ. ໂທລະສັບເສຍ ຮຽນໜັງສືບໍ່ໄດ້ເນາະ ບໍ່ໄດ້ຮຽນໜັງສື ເພາະວ່າເພິ່ນອ່ານໜັງສືບໍ່ອອກ ເພິ່ນຕ້ອງໃຊ້ຄວາມຈຳເອົາໃນໂທລະສັບເອົາ. ໄປເອົາເງິນມາຢູ່ຫັ້ນ 5,000 ເງິນເຮຍ ລູກໄປເອົາ. ແມ່ນອົງນີ້ເນາະ ອົງເຈົ້ານ້ອຍ ໂທລະສັບຕາຍເນາະ ບໍ່ໄດ້ຮຽນໜັງສື ພາເພິ່ນໄປເດົາເຄື່ອງໃໝ່. ດີໃຈບໍ່? ດີໃຈ. ດີໃຈ ຊິໄດ້ເຄື່ອງໃໝ່. ຖ້າລຸ້ນເບິ່ງນຳກັນເນາະ ວ່າຊິເປັນຍີ່ຫໍ້ຫຍັງ ລຸ້ນຫຍັງ ລາຄາເທົ່າໃດ. ເກັບໄວ້ສາຍ ເກັບມຸກ ເອົາລຸ້ນໂນເກຍ ໂນເກຍ. ລຸ້ນຫຍັງກໍຖ້າເບິ່ງກັນ. ຕອນນີ້ກຳລັງເດີນທາງເຂົ້າໄປເມືອງປາກລາຍອີກຄືເກົ່າ. ໂນເກຍ M4. ພາຍຸເຂົ້າມານີ້ ຕິດຕໍ່ກັນມານີ້ກໍຫຼາຍມື້ຫຼາຍວັນແລ້ວເນາະ ເປັນອາທິດເລີຍ. ຝົນວ່າກໍຢຸດຕົກມື້ນີ້. ມື້ນີ້ເນາະ ຝົນມັນ ມື້ໃດກໍມີຝົນເອົາໄວ້ຕົກເລີຍ ແຕ່ເດືອນ 5 ມານີ້. ເມືອງທຳມະຊາດ. ແຕ່ວ່າກະແດມາອີກແລ້ວ ທາງໜ້າເນາະ ເມືອງປາກລາຍເຮົາ ຕົກບໍ່ຕົກແດ່ຢູ່. ນ້ຳຂອງກໍຂຶ້ນໄດ້ເຕີບ ເພາະຝົນຕົກຫຼາຍມື້ພຸ້ນເນາະ. ພາກເໜືອຂອງໄທກໍໄດ້ຂ່າວວ່າຕົກໜັກຄືກັນເນາະ ເພາະວ່າຢູ່ແດນຕິດກັບໄທ. ໂອ້ ລົມແຊດ. ຕອນນີ້ກໍເຂົ້າສູ່ເມືອງປາກລາຍແລ້ວ. ເຈົ້ານ້ອຍດີໃຈຊິໄດ້ໂທລະສັບໃໝ່. ບໍ່ຮູ້ວ່າຊິເປັນຍີ່ຫໍ້ຫຍັງເນາະ ຊິໄດ້ໄອໂຟນ ຫຼືວ່າຊິໄດ້ຊຳຊຸງ ຫຼືວ່າຊິໄດ້ເຣດມີບໍ ຫຼືວ່າໂອບໂປ ວີໂວບໍ ກໍຖ້າລຸ້ນເບິ່ງນຳກັນ ຫຼືວ່າ 3310 ບໍ ກໍບໍ່ຮູ້. ວ່າຊິດີໃຈ ຫຼືວ່າເສຍໃຈເນາະ ກັບໂທລະສັບເຄື່ອງໃໝ່ເຈົ້ານ້ອຍ. ສະໜາມບານເມືອງປາກລາຍ. ຕິດຕາມໄປເບິ່ງຢູ່ຮ້ານເດີ. ມາຮອດຮ້ານແລ້ວ ແຕ່ມັນຈາກໄຫນກໍ ເສັ້ນໄໝເກົ່າຈ້ະ ນັ້ນເດ້ ຫັກເຄິ່ງບໍ່ ຢູ່ຊື່ມັນກະດັບບໍ່? ຊິມເກົ່າ ຊິມເກົ່າ ຫັກເດ້ ຫັກເດ້. ເອົາ ມັນກະດັງອືດໆຢູ່ຕົວະ ໜ້າຈໍມັນດັບຕົວະ. ໜ້າຈໍ ຍິນຢູ່ ສັ່ນຢູ່. ປ່ຽນກະຂະໜາດລາຄາຊິໄລ່ອັບເດດໄປຮູ້ ຕົວນີ້ປ່ຽນປົກກະຕິ 350,000 ເອົາ 300,000. ຄັນປ່ຽນມັນກໍບໍ່ໄດ້ຊື້ເທົ່ານັ້ນແຫຼະ. ຮະ? ປ່ຽນໄປອີກ. ຄັນວ່າອັນນັ້ນ ຄັນວ່າປ່ຽນແລ້ວຢ້ານມັນນັ້ນໄວ້ ອັນນັ້ນກໍເອົາໃໝ່ໆ ອັນນັ້ນບໍ່ຂໍ້ມູນກໍໄດ້. ລ້ານຫົກ. ລ້ານຫົກ. ເອົາໄວ້ເລີຍ ເອົາໄວ້ເລີຍ ປະເອົາມາໃຫ້ແມ່ຈ້ະ ເຈົ້າຢາກເຮັດໃດກໍເຮັດ. ປ່ຽນໄປກໍໃຫ້ຄົນໃສ່ເອົາ. ບໍ່ ຖິ້ມໄປຫັ້ນລະ ຖິ້ມໄປຫັ້ນລະ ຖິ້ມໄປຫັ້ນ. ມາຫາໃສ່ ນັ່ງຫັ້ນຈ້ະ. ໂອ້ຍ ຍິ້ມ ຍິ້ມ. ເຈົ້າໂຕະກໍແບບນີ້ບໍ່? ບໍ່ໄດ້ສ່ອງ. ຫຼາກຫຼາຍເນາະ. ກໍເດັ່ນ ເດັ່ນມາກ. ໂທມາຢູ່ ຝາກໂທລະສັບບໍ່ຕອບໄດ້. ໂທລະສັບເຄື່ອງເກົ່າບໍ່ຕອບໄດ້. ຈະເອົາເພິ່ນຫັ້ນລະ. ຈ່າຍເງິນເປັນທີ່ຮຽບຮ້ອຍ. ເອົາ ນັ່ງ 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 ນັ່ງຖ້າເດີ ນັ່ງຖ້າເດີ. ນັ່ງຖ້າເອົາໂທລະສັບ. ນ້ຳເຢັນໆ. ນ້ຳກໍບໍ່ຢາກ. ນີ້ກໍໄດ້ມາແລ້ວເນາະ ໂທລະສັບ ຫຼັງຈາກໄປເລືອກມາຫຼາຍຍີ່ຫໍ້ຫຼາຍລຸ້ນ. ລາຄາເທົ່າໃດກໍ? 1,600,000. ຖ້ວນເດ້ເນາະ. ໂອເຄ. ໄປຕ່ອຍມ່ວງເລີຍກໍ ໄປຮອດບ້ານເນາະ ເປີດເຄື່ອງເບິ່ງ. ຕັ້ງຊື່ເຟສອີ່ຫຍັງລະ? ຫື? ຈູວຽງ ຈູວຽງ ຄືບໍ່ວ່າວຽງຄຳໂຄກະລໍ. ເອົາ ລົດຄັນນັ້ນລົງໄປຫຍັງ? ນັ້ນມັນເສົາໄຟຟ້າຕິ? ບັກທຸລຽນໂລລະແສນ ພີ່ນ້ອງຍາດໂຍມ. ນ້ຳແດງຂະໜາດເດີ ເປັນຕາປາກົດຂຶ້ນດີ. ຂໍຈົບຄລິບໄວ້ແຕ່ພຽງສ່ຳນີ້ສາກ່ອນ. ໂທລະສັບກໍໄດ້ແລ້ວ ຈົນວ່າດີໃຈຫຼາຍ. ໂທລະສັບມາຮອດບັດຮອດເຮືອນແລ້ວເນາະ ມາກໍເລີຍມາເປີດເບິ່ງ ມັນຊິມື່ນບໍ່ ຄ່ອງມືບໍ່? ເປີດເບິ່ງ ເປີດເບິ່ງ ລອງເທສເບິ່ງ. ຍິ້ມນີ້ຕິເລີຍ ໂທລະສັບໃໝ່ກໍດີ. ໂອ້ຍ ແນະ ຂອງອັນເພິ່ນແນະນຳ ເພິ່ນກໍໄປທາງສາມີສອງອັນ ເພິ່ນຈັກມັນນະ ເພິ່ນບອກຢູ່ຫັ້ນນະ. ຂອງໃໝ່ ແນ່ ໃຫ້ຊັບມາເດີ. ວ້າ ໄດ້ໂທລະສັບໃໝ່ ເອົາໄປສາກໄວ້. ຄ່າຮັບປະກັນຈັກເດືອນ? ລາຄາຈິງ ຖ້າຕົກໜັກແຮງເຂົາບໍ່ ລາຄາ ໃບຮັບປະກັນ ໄລຍະ 1 ປີເນາະ. ໂອ້ ຈະຮັບປະກັນ ໄອໂຟນບໍ່? ແມ່ນ ແມ່ນແລ້ວ 1 ປີເນາະ. ໃຊ່ໄອໂຟນ ແຕ່ວ່າ ໄອໂຟນ 15 ມີແຕ່ກ້ອງມັນບໍ່ຄືກັນ. ຍິ້ມ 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 ຈັບໂທລະສັບແບບນີ້ ຍິ້ມ. ໂອເຄ. ຄືຫຍັງ? ອໍ.